ຕາຍ ສະບາຍດີພີ່ນ້ອງ ມາຊິພາມາແຕ່ງລາບປາຄໍນີ້ ລາບປາຄໍ ແຕ່ວ່າປີ້ງສຸກແລ້ວພີ່ນ້ອງ. ເຮົາຈະເອົາປາຄໍມາລອກໜັງອອກ ຈະຕຳເນາະ ຕຳກັບປົ່ນ ມັນຈະບໍ່ມີກິ່ນຄາວ. ເຮັດແບບນີ້ສາມາດເປັນຂອງແກ້ມກໍໄດ້ ກັບແກ້ມກໍໄດ້ພີ່ນ້ອງ ກິນກັບເຂົ້າກໍໄດ້. ລັກສະນະຈະຄືເປັນແບບເຮົາເຮັດອັນນ່າ ເຫຍື່ອປາເຕັ້ນເນາະ ເຮົາຈະໃສ່ປີ ຄືເຫຍື່ອປາເຕັ້ນເລີຍ ແຕ່ວ່າມັນເປັນເຫຍື່ອປາເຕັ້ນເນາະ. ເຮົາປີ້ງປາຮຽບຮ້ອຍແລ້ວ ເຮົາຈະມາຕຳ ປຸງກໍເອົາໝາກນາວ ສົ້ມ ສົ້ມໝາກນາວເນາະ ປີ ຫົວຫອມໃສ່ ລັກສະນະຄ້າຍຄືດຽວກັບເຮົາເຮັດແຈ່ວປາເຕັ້ນພີ່ນ້ອງ. ວ່າສູດນີ້ຄັກເລີຍ ເຮັດເບິ່ງເດີ ກິນຄັກດີເດ້ພີ່ນ້ອງ. ເອີ້ນວ່າກ້ອຍປາປີ້ງ ກ້ອຍສຸກ ບໍ່ແມ່ນກ້ອຍດິບ ຫຼືວ່າຊິວ່າລາບໄດ້ ແລ້ວແຕ່ທ້ອງຖິ່ນຊິເອີ້ນ. ສູດນີ້ຮັບຮອງວ່າແຊບແນ່ນອນພີ່ນ້ອງ ໄປກິນເບິ່ງເດີ. ເຮົາຈະເຮັດເມນູນີ້ ຖືວ່າເປັນເມນູພື້ນບ້ານເຮົາ. ຕ່າງຫຍັງກັບເຫຍື່ອປາເຕັ້ນ ກິນໄປຄືກັນປັບ. ໃສ່ເຄື່ອງປຸງລົງໄປຮຽບຮ້ອຍ ໝາກນາວ ເກືອ ບົວ ແປ້ງນົວ ຜັກຫອມລົງໄປ ບາດນີ້ເຜັດຊອຍ ໃສ່ເຜັດດິບ ນີ້ໃສ່ປີ ປີເຮົາຊອຍແຊ່ນ້ຳໄວ້ແລ້ວເນາະ ຊອຍໝາກປີໃສ່ ນີ້ຜັກຫອມໃສ່ສຸດທ້າຍ ຊິວ່າເປັນອັນເສັດສິ້ນ ຄົນໆໆ.